ຍ່າງຕໍ່ຈາກຄອບຄົວທາງຜູ້ໃຫຍ່ ຂຶ້ນໄປຖ້ຳປິວບ່ອນທີ່ວ່າຖືກລະເບີດ ກຳລັງຍ່າງຂຶ້ນດ້ວຍຄັນໄດ ຍ່າງຂຶ້ນ ກ່ຽວກັບທີ່ຄັນໄດ ຍ່າງຂຶ້ນໄປຕາມຄັນໄດເນາະ ຂາລອຍໜຶ່ງເລີຍ ຊ້ຳຂຶ້ນຮອດ. ຕອນນັ້ນກໍອາຈານວິເພິ່ນໄປກ່ອນເນາະ ອາຈານວິໄຊ ສຸກສຳລານ ເພິ່ນນຳພາທ່ຽວເດ້ ເດ້ ອາຈານວິ ວິໄຊ ສຸກສຳລານ ມາຈາກໂພນທອງ. ຖ້ຳປິວ ຖ້ຳປິວ ພາທ່ຽວຖ້ຳປິວ ຂອງວີລະກຳ ຕາມຮອຍສົງຄາມໂລກຄັ້ງທີໜຶ່ງ ຄັ້ງທີສອງ ໝ່ອງທີ່ຝຣັ່ງມາຮຸກຮານລາວ. ແຕ່ວ່າເມືອງພູຄຳນີ້ເປັນບ່ອນທີ່ຖືກຖະຫຼົ່ມໜັກຈາກສົງຄາມ. ຂໍທາງຂຶ້ນມີສອງທາງ. ໂຕທາງຂ້າງໜ້າເດ້ ຂຶ້ນມານັ້ນເດ້. ແມ່ນ ກຳລັງຊິຂຶ້ນໄປຕໍ່. ໂອ້ ເມື່ອຍໜຶ່ງນະ. ໂອ້ ຂຶ້ນມາແລ້ວ ໜັງຄີງລຸກເວີຍ. ຄືວ່າສົງຄາມ ຜູ້ມາລີ້ຢູ່ຖ້ຳເນາະ ມີ 300 ປາຍຄອບຄົວ. 374 ຄົນ. ຖືກຢູ່ ມາຖືກໃນວິນາທີດຽວຕາຍ 300 ຄົນ 374 ຄົນ. ໂອ້ ກຳລັງຂຶ້ນໄປ. ກຳລັງຊິຂຶ້ນ. ກຳລັງຂຶ້ນມາຊິຮອດ. ສາຍໄຟ. ໂອ້ຍ ກໍບໍ່ເຖິກ ກໍບໍ່ສູງ. ນີ້ເດ້ ປາກຖ້ຳເນາະ ທີ່ວ່າປະຊາຊົນລາວເຮົາຈຳນວນ 300 ກວ່າຊີວິດ ມາລີ້ອາໄສຢູ່ຫຼົບໄພສົງຄາມເນາະ ທີ່ວ່າຖ້ຳ ຮອດຈອດເຖິງຖ້ຳປິວເນາະ ທີ່ວ່າປະຊາຊົນລາວເຮົາຖືກສັງເວີຍຊີວິດດ້ວຍລະເບີດເຄມີ. ນີ້ກໍເປັນຖ້ຳມັນຢ່າງໜຶ່ງເນາະ. ນີ້ເພິ່ນກໍມີໂປສເຕີ ເພິ່ນຕິດໄວ້ເນາະ ເປັນໂສກນາດຕະກຳຖ້ຳປິວ ວັນທີ 24 ພະຈິກ ປີ 1968 ດ້ວຍເຄື່ອງບິນຂອງອາເມລິກາ ໄດ້ຍິງລູກສອນໄຟເຂົ້າມາໃນຖ້ຳປິວ ອັນໄດ້ເຂັນຂ້າປະຊາຊົນທີ່ຫຼົບລີ້ໄພຢູ່ໃນຖ້ຳ ເສຍຊີວິດພ້ອມກັນເນາະ 374 ຄົນ. ຫຼັງນັ້ນ ໃນວັນທີ 24 ພະຈິກຂອງທຸກໆປີ ຈຶ່ງກາຍເປັນວັນຈາລຶກ ແລະ ນ້ອມໄວ້ອາໄລເຖິງດວງວິນຍານຂອງພໍ່ແມ່ປະຊາຊົນຜູ້ບໍລິສຸດ ເຊິ່ງປະຊາຊົນຜູ້ບໍລິສຸດ ເຊິ່ງຕົກ ຜູ້ບໍລິສຸດ ເຊິ່ງຕົກຢູ່ໃນໂສກນາດຕະກຳຄັ້ງນັ້ນ. ປາກຖ້ຳເນາະ ນີ້ເປັນໂຖງຖ້ຳ ດຽວເຂົ້າໄປໃນ ເໝັນຂີ້ ມານີ້ເໝັນແຕ່ຂີ້ເຈຍ ຄິວຂວດລະເບີດຫຍັງແຫຼະ ຂີ້ເຈຍ ມີຄິວຫຼາຍ. ບໍ່ແມ່ນ ມັນເໝັນລັກສະນະແບບວ່າ ເໝັນທາດເຄມີນະ ເໝັນຄິວໆ ເຈັບຫົວ. ເນາະ. ເຂົ້າມາແທ້ໃນຖ້ຳ ໂພງຖ້ຳປິວ. ສ່ວນໃຫຍ່ແມ່ນຄິວທາດເຄມີນະ ຄິວແຫ້ງເນາະ. ດຽວກູກຳລັງມາເກັບພາບ ເກັບຫົວເດ້. ແຕ່ວ່າເຂົ້າມາໃນຖ້ຳກໍເຢັນດີເນາະ ແຕ່ວ່າອາຈານວິເພິ່ນກໍໄປກ່ອນນະ. ອາຈານວິເພິ່ນກໍເຂົ້າໄປກ່ອນເນາະ ແລ້ວກໍຕາມມາດ້ວຍພໍ່ອອກສອງຄົນຂຶ້ນມາ. ເປັນຖ້ຳຢູ່ ຖ້ຳໜຶ່ງເນາະ ໄດ້ເຂົ້າມາໃນ ເຊິ່ງເຂົ້າມາເມື່ອກ່ອນ ຫວ່າງປາກຖ້ຳເໝັນແຕ່ຂີ້ເຈຍ ຂິວ ຂິວຄືຊິເບືອນີ້ແຫຼະ ຄືຊິຮາກຖິ້ມນີ້ ຂິວແຮງ. ແຕ່ວ່າມາຮອດນີ້ກະມືດ ບໍ່ເຫັນຮຸ່ງສະໜັ່ນສາຍໄຟ ແຕ່ວ່າຊິເກັບພາບໄດ້ບໍ່ຫຼືບໍ່ ຍັງບໍ່ທັນຮູ້. ດຽວຊິພານັ່ງສະມາທິ. ແຕ່ວ່າມາຮອດນີ້ທາງອາຈານວິ ສຸກສຳລານ ວິໄສ ສຸກສຳລານ ເພິ່ນຈະມາແຜ່ສ່ວນບຸນສ່ວນກຸສົນໃຫ້ແກ່ສັບພະສັດທັງຫຼາຍເນາະ ບໍ່ວ່າຈະເປັນຊາວລາວເຮົາ ຫຼືວ່າທີ່ຕົກໃນໂສກນາດຕະກຳຄັ້ງນັ້ນເນາະ. ອາຈານວິ ສຸກສຳລານ ເກຈິພາກໃຕ້ແຫ່ງເມືອງໂພນທອງ ເພິ່ນນຳພາມາເນາະ. ບໍ່ເຫັນເນາະ ແຕ່ວ່າຄືເຫັນ. ໂອ້ ມັນເຂົ້າໄປເລີຍເດ້ ເຂົ້າໄປເລີຍ. ຮະ? ລົງໄປແລ້ວມີນ້ຳເລີຍ. ຮະ? ລົງໄປແລ້ວມີນ້ຳເລີຍຊິ ນ້ຳ ໂອ້ ໄຫຼຕະລານຕະລານເລີຍ. ລົງໄປໄດ້ບໍ່? ໄປລົງໄປເລີຍ ເລິກເຕີບບໍ່? ນ້ຳມັນຈະເຊາະເຕີບບໍ່ນີ້. ເອົ້າ ກໍມີອອກຕົນຍາດໂຍມແຂວງຊຽງຂວາງເພິ່ນນຳພາເນາະ ເພິ່ນນຳພາແບບ ເພິ່ນຊິພາເຂົ້າໄປເບິ່ງໃນຖ້ຳ ເພິ່ນວ່າມີນ້ຳ ເພິ່ນວ່າ ແຕ່ວ່າພາບນີ້ບໍ່ຊິຮອດສ່ຳໃດເນາະ.